ສະບາຍດີເນາະ ມື້ນີ້ກະເປັນມື້ບຸນຂອງລາວເນາະ ນັ້ນກໍຄືບຸນເດືອນຫ້າ ຫຼືວ່າບຸນສົງການ. ແຕ່ມື້ນີ້ບ່າວສຽງກະໄດ້ເດີນທາງມາເຮັດບຸນເຮັດທານນຳເຂົາເຈົ້າ ມາເບິ່ງບັນຍາກາດເດີທຸກຄົນເນາະ ຢູ່ທີ່ວັດບົວໂພຄຳບ້ານເນາະ ວັດບົວໂພເນາະ ວັດບົວໂພຄຳເນາະ ບ້ານພັດໄຕ້ທຸກຄົນ. ຫັ້ນດີ ກະເປັນບັນຍາກາດໜຶ່ງເນາະ ມີຜູ້ແຊຜູ້ສາວ ຜູ້ບ່າວຜູ້ແປວ ໝົດບ້ານແຫຼະ ມາເຮັດບຸນເຮັດທານເນາະ. ຫັ້ນດີ ມາກັບຄອບຄົວເນາະນີ້ ມີພະເນາະ ມີພະມີຫຍັງ ໂອ້ຍ ຜູ້ບ່າວຜູ້ສາວເອເດີ ທາງນີ້ເນາະ ມາ ທາງນີ້ກໍຄືທາດຍາພໍ່ພູບົວເນາະ ທີ່ອາຍຸຍາວທີ່ສຸດໃນແຕ່ກີ້ທຸກຄົນ ໄດ້ 120 ປີເພິ່ນວ່າເນາະ. ສີດໂລດ ຢ່າສີດເດີ ພໍບໍ່? ໂອ້ ມ່ວນທຸກຄົນເນາະ ໄປອ້ອມວັດ ແລ້ວກໍອ້ອມທາດຍາພໍ່ ຢູ່ບ້ານນັ້ນ ແຕ່ລະບ້ານນັ້ນກະບາງເທື່ອກໍແຕກຕ່າງເນາະ ອັນນີ້ກໍເປັນວັດທະນະທຳ ຫຼື ຮີດຄອງ. ໂອ້ຍ ຜູ້ສາວນ້ອຍນີ້ກໍມາເຮັດບຸນເນາະ ນີ້ແມ່. ກຳ ມີຜູ້ສາວງາມເດີ ມາເຮັດບຸນທຸກຄົນ ສາວພັດເຕີເດີ. ມ່ວນໆໆ ທຸກຄົນ ມ່ວນເດີ. ເປັນວິຖີຊີວິດຂອງຊາວບ້ານເດີ. ມາບາດນີ້ເຈົ້າ. ນັ່ງລົງ ນັ່ງລົງ ນັ່ງລົງ. ໂອ້ຍ ຄັກເລີຍທຸກຄົນ. ມາເດີ ທ່ານນະ ເຂົ້າເຊີນນີ້ເດີ. ນີ້ກໍຄືວັດທະນະທຳ ຫຼືວ່າວິຖີຊີວິດເນາະ ເລື່ອງການເຮັດບຸນ. ນີ້ກໍຄືທາດຍາພໍ່ຄູບົວທຸກຄົນເນາະ. ເປັນທາດທີ່ເຂົາເຈົ້ານິຍົມເນາະ ແລ້ວກໍເຮັດບຸນເຮັດທານເນາະ ແລ້ວກໍມາອາບ ທຸກຄົນອາບແຕ່ລະປີ ອາບນ້ຳໃຫ້ທາດຍ່າຟໍຄູບົວເນາະ. ໜ້າຮັກແທ້ ນ້ອຍໆກໍມາເຮັດບຸນທຸກຄົນ ຕາແພງເລີຍ. ເກີດວັນທີ 11 ເດືອນ 11 ເນາະ 1822 ຈົນຮອດວັນທີ 11 ເດືອນ 11 1977 ເນາະ. ຢ່າຟ້າວເລີຍຊິມາ ນ້ຳຫອມຢ່າຟ້າວຊື້ເດີ ອາບ ອະໄລອາບ ເອົານ້ຳສະອາດມາ ອະນາໄມ. ຜູ້ສາວນ້ອຍກໍມາເຮັດບຸນຫວາ ມາເບິ່ງດູ ຕາແພງແຕ່ວ່າເນາະ ເດັກນ້ອຍບ້ານເຮົານີ້ເຂົາເຈົ້າຈະຮູ້ເຮັດບຸນເດ້ທຸກຄົນນີ້ ນ້ອຍກໍມາເຮັດບຸນ ມາເປັນຂະບວນເນາະ. ໂອ້ຍ ຜູ້ສາວງາມກໍມາເຮັດບຸນເນາະ ສາວພັດເຕີເຫັນບໍ່ ຜູ້ງາມເດີ ສາວພັດເຕີເນາະ. ໂອ້ຍ ຢ່າອາຍແມ້ ຜູ້ງາມອາຍກ້ອງອີກທຸກຄົນ ຜູ້ສາວງາມອາຍເນາະ ສາວນີ້ບໍ່ອາຍເນາະ ຜູ້ສາວງາມນີ້ອາຍກ້ອງເໝິດເນາະທຸກຄົນ. ບ້ານເຮົານີ້ເຫັນກ້ອງນີ້ໜີເລີຍເດ້. ສາວລຳມາ ສາວລ້ຽງໃບນີ້ນະ ຖາມໄດ້ດູ ສາວລຳ ຄືດຽວເລີຍບໍ່ ສອງຄົນຄືດຽວເລີຍ ຊື່ໜຶ່ງລຳ ຊື່ໜຶ່ງລ້ຽງ. ບໍ່ ຜູ້ບ່າວມາແລ້ວເຮັດບຸນນະ ຜູ້ສາວລຳເອີຍ ມີໂສດ ບໍ່ມີ. ໂອ້ຍ ສາວພັດເຕີນີ້ເອ ຄົນໂສດເນາະ ມີໂສດໝົດບັດນີ້. ຢູ່ວັດກໍວ່າໂສດພຸ້ນລະເນາະ. ຄັນໄຫຼບັກກາຍ ລໍຖ້າຫົດນ້ຳເນາະ ໃຫ້ທາດຍ່າຟໍທຸກຄົນ. ຜູ້ສາວງາມໆກໍມາເດ້ ມີແຕ່ຜູ້ຮັກຕາແພງເດ້ ສາວບ້ານເຮົານີ້. ຊາວບ້ານເຂົາເຈົ້າກໍກຽມເນາະ ກຽມ. ໜາວບໍ່ອ້າຍມິວ? ສີດນ້ຳອົບນ້ຳຫອມເນາະນີ້. ເອົານ້ຳຍາໄປເທີ. ໂອ້ ສັ່ນຢູ່. ໜາວແລ້ວນະ ອ້າຍມິວນີ້ເນາະ. ໂອ້ ມ່ວນເນາະ. ນີ້ກໍຄືບັນຍາກາດຂອງຊາວບ້ານພັດເຕີທຸກຄົນ.